ໄປແນວໃດ? ໄກແຮງເດ້ ກໍຊິລອຍນ້ຳໄປຕິ. ປາ ທຸກຄົນ ນີ້ເດ້ວ່າ ທີ່ວ່າສະພານທີ່ເຮົາຍ່າງມາມື້ຫັ້ນແມ່ນບໍ່? ສະພານພຸດບໍ່? ໂອ້ ເຂົາເຈົ້າມານັ່ງ ບັນຍາກາດກໍດີ. ປະເທດໄທ ນີ້ຫຼື ຊາວຕ່າງຊາດຫຼາຍອີ່ຫຼີ. ຂໍອະນຸຍາດຖ່າຍເດີ ເຮືອເພິ່ນມາທາງໃດນະ? ຮະ? ເຮືອດິນເນີ ເຮືອດິນເນີແມ່ນບໍ່? ເຮືອດິນເນີແມ່ນບໍ່? ປາຮະ ງາມອີ່ຫຼີ. ອັນນີ້ໄປທາງໃດອ້າຍຕູ້? ອ້າຍຕູ້ ໄປທາງໃດນີ້? ວ່າມັນກໍໄປໄດ້ຫຼາຍທາງ ຈຳບໍ່ໄດ້. ໃຫຍ່ໆນະບໍ່? ຄົນຫຼາຍເນາະ ນັ່ງຊົມບັນຍາກາດ. ເບິ່ງໜ້າບໍ່ມີເດ້. ສະພານປູນ ສະບາຍດີ ສະຫວັດດີຄ່ະ ພີ່ໆ FC ທັງຝັ່ງໄທ ແລ້ວກໍຝັ່ງລາວ ແລ້ວກໍຕ່າງປະເທດດ້ວຍນະຄະ. ວັນນີ້ພົບກັບຊ່ອງຂວັນສາວສະຫວັນນະເຂດອີກແລ້ວຈ້າ. ມື້ນີ້ນ້ອງຂວັນມາເຫັນສະພານໜຶ່ງເນາະທຸກຄົນ ຄືແບບບໍ່ເຄີຍເຫັນແຮງທຸກຄົນ ແບບວ່າງາມແຮງ. ເບິ່ງຂ້າງຫຼັງນ້ອງຂວັນ ບໍ່ຮູ້ວ່າມັນຄືສະພານອີ່ຫຍັງເນາະ. ກະຊິໄປຖາມອ້າຍໆເພິ່ນທີ່ເພິ່ນຮູ້ເນາະວ່າສະພານອີ່ຫຍັງ. ໂອເຄເນາະ ດຽວນ້ອງຂວັນຊິໄປຖາມພີ່ໆເພິ່ນເລີຍຈ້າ. ມື້ນີ້ເຮົາກໍບໍ່ໄດ້ມາຄົນດຽວນະຄະທຸກຄົນ. ສະບາຍດີນ້ອງມິມີ. ສະບາຍດີ ສະບາຍດີ FC ນ້ອງມິມີແດ່. ສະບາຍດີ ສະບາຍດີອ້າຍກິແຫຼງ. ສະຫວັດດີຄັບ ສະບາຍດີ ອ້າຍກິແຫຼງ. ມື້ນີ້ເຮົາຊິໄປໃສ? ເຮົາຊິໄປເບິ່ງຫຍັງ? ແມ່ນໆ ມີນ້ອງມິມີ ຂະໜາດໜ້າຈະໄວແລ້ວລະວ່າ ເພິ່ນວ່າຢາກໄປເບິ່ງສວນລອຍຟ້າທາງແມ່ນ້ຳເຈົ້າພະຍາເດ້. ອໍ ແລ້ວສະພານນີ້ມັນຄືສະພານອີ່ຫຍັງນີ້? ນ້ອງຂວັນບໍ່ຮູ້. ສະພານນີ້ ຂ້າງບົນນັ້ນ ຫຼັງໄປນັ້ນ ມັນຊິມີສວນກາງແມ່ນ້ຳ. ສວນຫຍັງ? ຕົງນີ້ຄືສະພານ ສວນລອຍຟ້າ ຍອດຟ້າ. ເອົາ ຂຶ້ນໄປຊິບໍ່ຕົກຕິ? ລອຍຟ້າ ບໍ່ເຊື່ອປານໃດ. ກາງແມ່ນ້ຳມີສວນ ບໍ່ເຊື່ອປານໃດ. ດຽວຊິໃຫ້ພີ່ໆໄປ ພາໄປພິສູດເບິ່ງເນາະວ່າມັນມີສວນຈິງບໍ່ຢູ່ຫັ້ນ. ຄືນ້ອງຂວັນບໍ່ເຄີຍມາ. ແມ່ນໆ ໂອເຄຈ້າ ດຽວເຮົາໄປກັນເລີຍ. ໄປຍ່າງໄປບາດ. ປ້າ ອຸ້ຍ ມີເຮືອນຳນະ ເຮືອ ເຮືອມີແລ້ວເນາະ ມີແມ່ນ້ຳ ມີເຮືອ ເຮືອດິນເນີບໍ່? ຕົວນີ້ກໍເປັນສະພານພະພຸດທະຍອດຟ້າເດ້. ສະພານພະພຸດທະຍອດຟ້າໃຊ່ໄໝ? ໂອ້ໂຫ ທຸກຄົນ ປ້າ ເຮືອດິນເນີ ປ້າ ໄປຂຶ້ນເລີຍປະ? ໄປຂຶ້ນເລີຍ ໃກ້ໆ ຢູ່ນີ້ ໄປແນວໃດ? ໃກ້ແຮງເດ້ ແມ່ນ້ຳ ໄປຊິລອຍນ້ຳໄປຕິ? ປ້າ ທຸກຄົນ ສວຍມາກ ສວຍມາກມາກເລີຍ. ນ້ອງຂວັນເພິ່ງຈະເຫັນຄັ້ງແລກນະຄະເນີ້ຍ. ປ້າ ຄັກອີ່ຫຼີນີ້. ໂອ້ຍ ອະລັງການເນາະ ຄົນກຳລັງມາເນາະທຸກຄົນເນາະ. ໄທຈັດອະໄລແຕ່ລະຄັ້ງກໍຕ້ອງອະລັງການນະຄັບຜົມ. ເຂົາງານອີ່ຫຍັງເດ້ບາດນີ້? ອັນນີ້ງານວິຈິດເຈົ້າພະຍາ ງານວິຈິດເຈົ້າພະຍາ. ເປັນມື້ແລກບໍ່? ເຂົາເຈົ້າກໍໄດ້ດອກໄມ້ຄົນລະຊ່ອ ຄົນລະຊ່ອເນາະ. ເຈົ້າໄມ້ໃສ? ອໍ ທີ່ນີ້ມັນໃກ້ຕະຫຼາດ. ເຫັນຍ່າງມາແຕ່ຫັ້ນຫັ້ນ ມີແຕ່ຄູ່ບ່າວສາວ. ມີ ໄປ ໄປ ໄປທາງໃດ? ນີ້ທາງຂຶ້ນສວນນີ້ ເຫັນບໍ່? ປ້າ ທາງຂຶ້ນສວນຫັ້ນນະ ແມ່ນພັດຄືທາງຂຶ້ນ ຝຣັ່ງກໍຍັງຕື່ນເຕັ້ນ ຄືທາງຂຶ້ນຫ້າງອັນນີ້. ນີ້ລະ ທາງຂຶ້ນສວນລອຍຟ້າ. ປ້າ ໄປ ຂຶ້ນໄປ. ວ້າ ຫຼາຍຊັ້ນແທ້ ເຈົ້າຊິເຫັນທາງເທິງແລ້ວເຈົ້າຊິຕື່ນເຕັ້ນ ຕື່ນເຕັ້ນ ຕື່ນເຕັ້ນ. ປາດໂທ້ ຢ່າໂດດລົງມາເດີ ຂຶ້ນໄປລະຢ່າໂດດລົງມາເດີ. ຜູ້ໃດອົກຫັກຢ່າມາແຖວນີ້ເດ້. ໄປເລີຍ ຕາມບັນໄດໄປ ມີລິບພ້ອມແຫຼະ. ຄົນພິການ ຄົນພິການເຂົາຂຶ້ນໄດ້ຄືກັນບໍ່? ແມ່ນ ຄົນພິການກໍຂຶ້ນໄດ້ ໄປ ຂຶ້ນໄປ. ປ້າ ເຮົາຊິບໍ່ລອຍວ່າຂຶ້ນມາ ແມ່ມີ ເຮົາຊິບໍ່ລອຍວ່າຂຶ້ນມານີ້. ຄືມ່ວນຂຶ້ນ ເຫັນບໍ່? ປ້າ ວ້າ ເຂົາເຈົ້າເຮັດໄດ້ຈັ່ງໃດເນາະ? ໄປເລີຍ ຂຶ້ນໄປເລີຍ ບໍ່ເສຍເງິນດອກ. ເສຍເງິນເດີລະວ່າ. ໂອ້ ນັ້ນນະ ເຂົາເປັນມີດ່ານເກັບເງິນເດ້ນັ້ນ. ເບິ່ງແລ້ວຈັ່ງໃດເຂົາເຈົ້າເກັບເງິນນະ. ບໍ່ວ່າດອກ. ຫັ້ນ ຫັ້ນ ເຂົາເຈົ້າຊິເກັບເງິນບໍ່ຈັກ. ພຸ້ນ. ປ້າ ມັນແມ່ນບໍ່ນີ້? ມັນແມ່ນບໍ່ນີ້? ແມ່ນ. ເພິ່ນກໍຫຼຽວເບິ່ງໜ້າເຮົາ. ໄປ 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 ທີ່ບອກເຂົາປູກດອກໄມ້ ປູກເບິ່ງ. ໂອ້ ໂອ້ ໂຄດຫຼາຍແທ້. ສວນດອກໄມ້ ເນາະ. ຍ່າງໄປ. ເອີ ແຕ່ເຮົາໄປມື້ນັ້ນຫັ້ນເດ້. ແມ່ນໆໆ ຈັກ ປ້າ ເຊື່ອບໍ່? ແມ່ນຫຍັງຫັ້ນນະ ແມ່ນຫຍັງຫັ້ນນະ? ເຊື່ອແລ້ວບໍ່? ເຊື່ອແລ້ວບໍ່ ມິມິ? ອັນນີ້ບໍ່? ແມ່ນ ແມ່ນແລ້ວ. ເກີດມາບໍ່ເຄີຍພໍ້ເຄີຍເຫັນສວນລອຍຟ້າ ພີ່ນ້ອງເບິ່ງ ງາມແຮງອີ່ຫຼີ. ກາງແມ່ນ້ຳເຈົ້າພະຍາບໍ່? ນີ້ເດ້ວ່າທີ່ວ່າສະພານທີ່ເຮົາຍ່າງມາມື້ຫັ້ນແມ່ນບໍ່? ສະພານພຸດບໍ່? ໂອ້ ບໍ່ເຄີຍເຫັນເນາະ. ຄືມາງາມ ເຂົາເຈົ້າເຮັດໄດ້ຈັ່ງໃດ? ໄປຍ່າງໄປທາງໜ້າ. ຢູ່ເທິງດາດຟ້າ ເອີຍ ອີ່ຫຍັງເກາະ? ສວນລອຍຟ້າ. ຢູ່ເທິງສວນລອຍຟ້າ. ເທິງດາດຟ້າຢູ່ໃສເອີຍ? ປ້າ ງາມອີ່ຫຼີທຸກຄົນ ບັນຍາກາດກໍດີນະນີ້ ເບິ່ງ ໄປ ໄປ. ປ້າ ຫ້າມເຕັ້ນເດີນ້ອງມິມິ ລະວັງເດ້. ເຂົາເຈົ້າມານັ່ງ ບັນຍາກາດກໍດີ. ໄດ້ແລ້ວເນາະ. ປ້າ ຝຣັ່ງນອນໄດ້ ຝຣັ່ງນອນໄດ້. ໂອ້ ມີແຕ່ຝຣັ່ງ ຕ່າງຊາດນະຄັບ. ເອີ ເຂົາເຈົ້າຄືເອົາດອກໄມ້ມາໃສ່ເນາະ. ມີແຕ່ຝຣັ່ງເດ້. ມີແຕ່ຕ່າງຊາດ ຝຣັ່ງ ຕ່າງຊາດຫຼາຍເດ້. ໃສ ເຮືອບໍ່? ນີ້ຫຼືສະພານປະເທດໄທ ນີ້ຫຼືສວນລອຍຟ້າ. ໃດ ມື້ໃດໄປມື້ນັ້ນ. ປາດໂທ້ ຢູ່ໃນຫ້າງ ມັນເປັນເລື່ອງທຳມະດາ. ອັນນີ້ມັນຢູ່ໃນ ບໍ່ໄດ້ຢູ່ໃນຫ້າງ ໃນກາງນ້ຳ. ເຄີຍເຫັນເນາະ ທຳໄດ້ຈັ່ງໃດປະເທດໄທ. ເຂົາເຈົ້າເຮັດ ເຂົາເຈົ້າທຳເຖິງນີ້ ໝ່ອງນັ້ນກໍນ້ຳ ວ່າຢ້ານມັນຫັກເລີຍເນາະ. ຕົກລົງໄປລອຍນ້ຳບໍ່ໄດ້ ເຮັດໃດຊິບໍ່ນັອກເລີຍຕິ ຮະ? ເວີຍ ມັນຫັກແຕ່ຊິເຮັດຈັ່ງໃດ? ຄ່ອຍໄປເລີຍ ນີ້ໆ ລະວັງເດ້. ມັນຊິຫັກຢູ່ໃສດຽວນີ້? ຢ້ານມັນຫັກລົງນີ້ເດ້. ຊິຫັກຈັ່ງໃດ? ເຂົາເຈົ້າເຮັດດີບໍ່? ເຂົາເຈົ້າເຮັດດີເນາະ ບໍ່ຫັກເນາະ. ປ້າ ຊິຫັກຈັ່ງໃດ? ດອກໄມ້ ໂອ້ ທາງໜ້າ ຕົ້ນໄມ້ກໍງາມໆ ທຸກຄົນ. ໂອ້ ທາງໜ້າ ຕົ້ນໄມ້ກໍຫຼາຍເດ້. ປ້າ ດອກໄມ້ຫຼາຍສາຍພັນ. ເຫັນມາ ສວນລອຍຟ້າ ເປັນຈັ່ງໃດ ເຫັນຄັ້ງ ມາຄັ້ງແລກແມ່ນບໍ່? ຕື່ນເຕັ້ນກວ່າ ເຊື່ອແລ້ວບໍ່? ບໍ່ເຄີຍມານີ້ເທື່ອ. ເຊື່ອແລ້ວບໍ່? ເຊື່ອແລ້ວ. ນັ້ນ ໄປເບິ່ງຂ້າງໜ້າ. ຂ້ອຍລະວ່າກາງເວັນນີ້. ບໍ່ມືດເດ້ ມີໄຟຕະຫຼອດ. ຂ້ອຍລະວ່າກາງເວັນ. ມີໄຟຕະຫຼອດ. ປ້າ ດອກໄຟ ດອກໄຟນີ້ເຂົາເຈົ້າເປີດຕະຫຼອດບໍ່? ແມ່ນ. ໂອ້ ເປີດຕະຫຼອດ. ເອົາ ແລ້ວໃຜເສຍຄ່າໄຟ? ອັນນີ້ກໍທາງ ກທມ ເຂົາຫັ້ນແຫຼະ. ອໍ ປ້າ ເຂົາມີ ສຸດຍອດອີ່ຫຼີເນາະ. ເຂົາມີພະນັກງານດູແລເດ້ນີ້. ແມ່ນບໍ່? ພວກດອກໄມ້ ຕົ້ນໄມ້ ຕົ້ນໄມ້ ໂອ້ ຫົດນ້ຳ. ດອກໄມ້ອີ່ຫຍັງອັນນີ້? ບໍ່ຮູ້ຈັກ ດອກໄມ້ອີ່ຫຍັງນີ້? ບໍ່ຮູ້ຊື່ໄປ. ປ້າໂທ້ ພີ່ນ້ອງເອີຍ ແບບມີຕົ້ນໄມ້ຫຼາຍສາຍພັນແຮງຢູ່ສວນລອຍຟ້າກາງແມ່ນ້ຳເຈົ້າພະຍາ ທຸກຄົນ. ບໍ່ເຄີຍເຫັນຈັກເທື່ອ ເຫັນ ເຫັນບໍ່? ເປັນຄັ້ງແລກ. ມີຖະໜົນ ນີ້ກໍມີຖະໜົນພ້ອມ ຈຸດນີ້ກໍຄືມີຖະໜົນພ້ອມ. ໂອ້ ລົງໄປພຸ້ນກໍແມ່ນ້ຳ. ແມ່ນ ຢູ່ກາງແມ່ນ້ຳເດ້ນີ້. ຄັກອີ່ຫຼີເນາະ. ແທ້ບໍ່ຢາກເຊື່ອເນາະ ວ່າ ບໍ່ຢາກເຊື່ອເລີຍ. ກາງແມ່ນ້ຳເຈົ້າພະຍາ. ແມ່ນບໍ່? ມີອີກຕິ? ວ້າຍ ຂ້ອຍລະວ່າມັນໝົດຊ່ຳນີ້ແລ້ວ ຂ້ອຍເມື່ອຍແລ້ວເດ້. ຍັງ ຍັງ. ວ້າ ຂ້ອຍລະວ່າ ປ້າ ຍ່າງຍາວເດ້ມິມິ. ພີ່ນ້ອງເບິ່ງ. ໂອ້ໂຫ ມີແຕ່ຝຣັ່ງຕ່າງຊາດນະຄັບຜົມ. ວ່າແຕ່ກາງເວັນ ອັນນີ້ມັນກາງຄືນຕົວະ. ຊາວຕ່າງຊາດຫຼາຍອີ່ຫຼີ. ຂໍອະນຸຍາດຖ່າຍເດີ. ກໍຈັ່ງວ່າຫັ້ນແຫຼະ ນ້ອງຂວັນເຂົ້າມາ ນ້ອງຂວັນກໍຄິດ ເຂົາເຈົ້າຊິເກັບເງິນຢູ່ບໍ່? ເຂົ້າມາ ເຂົາເຈົ້າເພິ່ນບໍ່ໄດ້ເກັບເນາະ ເຂົ້າຟຣີ. ຄຸ້ມ ຄຸ້ມເນາະ. ມື້ແລກ ຄຸ້ມຄ່າ. ແຕ່ວ່າເຂົາເຈົ້າບໍ່ໄດ້ເກັບເງິນຟຣີນີ້ ເຂົາເຈົ້າກໍມີເງິນ ແມ່ນ ມີເງິນບຳລຸງ ແລ້ວກໍຮັກສາຄວາມສະອາດ ກໍຄືຫົດນ້ຳ ມີຄົນດູແລໂດຍສະເພາະເລີຍເນາະ. ນ້ອງຂວັນບໍ່ຮູ້ວ່າເພິ່ນເອົາເງິນມາແຕ່ໃສ. ຖ້າຢູ່ບ້ານເຮົາກໍຕ້ອງ ແມ່ນ ກໍຕ້ອງເສຍເງິນຫຼາຍນະ. ສຸດພຸ້ນແຫຼະ. ແມ່ນບໍ່? ເຮົາເປັນຄອນກຣີດເນາະ ໃຜຊິເອົາໄມ້ມາເຮັດເປັນບາບ ສະພານ ບໍ່ແມ່ນສະພານບ້ານເຮົາເດ້ ບໍ່ໄດ້ເອົາໄມ້ມາເຮັດ ບໍ່ແມ່ນຂົວບ້ານເຮົາເດ້. ຢູ່ບ້ານເຮົາອີ່ຫຍັງກໍເສຍເບິດເນາະ ແຕ່ຢູ່ນີ້ຄືເຂົ້າຟຣີຕະຫຼອດ ເສຍແຕ່ຄ່າລົດ. ໝົດແລ້ວບໍ່ນີ້ ຫຼືວ່າຍັງຢູ່? ປ້າ ຄືໄກແທ້. ຍ່າງໄປມຸມນີ້ ຍ່າງອີກ ໄປ. ແມ່ນ. ປ້າໂທ້ ຄົນໄທບໍ່ຄ່ອຍມີ. ໂອ້ ປາດ ຄົນພຸ້ນນະ ເບິ່ງແດ່ ດອກໄມ້ງາມບໍ່? ດອກໄມ້ງາມ. ປ້າ ດອກໄມ້ງາມອີ່ຫຼີ. ປ້າ ເຮືອເພິ່ນມາທາງໃດນະ? ຮະ? ເຮືອດິນເນີ ເຮືອດິນເນີແມ່ນບໍ່? ເຮືອດິນເນີແມ່ນບໍ່? ປ້າ ຮະ ງາມອີ່ຫຼີ. ອັນນີ້ໄປທາງໃດອ້າຍຕູ້? ອ້າຍຕູ້ ໄປທາງໃດນີ້? ບໍ່ ມັນກໍໄປໄດ້ຫຼາຍທາງ ຈຳບໍ່ໄດ້. ມັນໄປທາງອັນນີ້ລະ ທາງອີ່ຫຍັງອະ ໂອ້ຍ ລືມຊື່. ສາທອນບໍ່? ໄປທາງ ຈຳຊື່ບໍ່ໄດ້ ມັນຫຼາຍໝ່ອງ. ຈັກອີ່ຫຍັງກໍ ອັນນີ້ຈຳກໍບໍ່ໄດ້. ຕາຍຄັກບາດ ຊິຫຼົງທາງແລ້ວບາດ. ໄປໄອຄອນນະ. ອໍ ໄອຄອນສະຫຍາມນະ. ມັນໄປໄດ້ຫຼາຍທາງ. ເອີ ໄປທາງໃດກໍໄດ້ ສະດວກສະບາຍເນາະ. ໄປທາງໄອຄອນສະຫຍາມ. ເອີ ໄອຄອນສະຫຍາມໃຫຍ່ໆນັ້ນບໍ? ຄົນຫຼາຍເນາະ ນັ່ງຊົມບັນຍາກາດ. ເບິ່ງໜ້າ ບໍ່ມີຄົນໄທເລີຍ ມີແຕ່ຄົນຕ່າງຊາດ. ບໍ່ມີຄົນໄທຈັ່ງໃດກໍມີຢູ່ ແຕ່ວ່າ ກໍບໍ່ຫຼາຍ. ຄົນໄທສ່ວນໜ້ອຍ ເອີ ຄົນຕ່າງຊາດຫຼາຍ. ສ່ວນຫຼາຍກໍມີແຕ່ຄົນຕ່າງຊາດ. ໄປຫາເນາະພີ່. ມີທີ່ໃດງາມກວ່ານີ້ບໍ່ຕອນນີ້? ບໍ່ ບໍ່ ຕົງນີ້ງາມ ງາມເນາະ. ງາມເລີຍ ງາມ. ລ້ວກໍສະອາດສະອ້ານໄປເດ້ ຄົນນັ່ງເຕັມຄົນ. ໂອ້ ວິວງາມ. ผมว่าเป็นการออกแบบดีไซน์ที่สวยที่สุด เห็นตัวจริง มาสัมผัสตัวจริง สวยบ่? ສວຍ. ທີແລກຄືວ່າບໍ່ເຊື່ອ. ເຊື່ອແລ້ວ ເຮົາຢາກຕິດຕົວເນາະ. ຢ້ານຖືກຕົວຕິ ບໍ່ເຫັນກໍບໍ່ຮູ້. ແມ່ນ ຢ້ານ ບໍ່ກ້າຍ່າງແລ້ວ ຢ້ານມັນແຈບ. ເຊື່ອແລ້ວ ວັນນີ້ມາ ໄດ້ມາສຳຜັດແລ້ວກໍເຊື່ອແລ້ວ. ວິວປະເທດໄທ ວ່າແຕ່ຢູ່ຕ່າງປະເທດ. ບິນໂດຣນເອົາ ບິນໂດຣນເອົາ. ເພິ່ນບໍ່ໄດ້ຈູດພຸ. ໝົດຫຼືຍັງ? ແຕ່ວ່າເຮົາ ກະເຮົາກໍໄດ້ຂຶ້ນມາແລ້ວເນາະທຸກຄົນ ຂຶ້ນມາພິສູດຄວາມຈິງແລ້ວວ່າ ມັນມີສວນລອຍຟ້າຢູ່ບົນແມ່ນ້ຳເຈົ້າພະຍາເນາະ. ອັນນີ້ສວນນີ້ກໍຄືຊິເປັນ ອ້າຍເພິ່ນວ່າຊິເປັນສວນລອຍຟ້າອີ່ຫຍັງນີ້ແຫຼະ ສວນພະປົກເກົ້າເບາະ ນ້ອງຂວັນກໍບໍ່ຈື່. ສະຫວັນນະເຂດ. ສາວສະຫວັນນະເຂດ. ຝາກຕິດຕາມແດ່ເດີຈ້າ. ໂສດເດີ. ເພິ່ນຖາມຫາ ໂສດຈັ່ງໃດ? ເອົາເຫລອ? ໂອ້ຍ ແມ່ ຄືວ່າໂສດຈັ່ງໃດດອກທາງນີ້ ຕົກລົງໂສດບໍ່ໂສດເນາະ? ໃຫ້ເຈົ້າຟັງຕອບເອງ. ມານຳກັນແລ້ວ. ເຫຼືອຢູ່ທາງຫຼັງກະຢູ່ທີ່ວ່າ ເຊື່ອແລ້ວ ເຊື່ອແລ້ວ ຕອນນີ້ເຊື່ອແລ້ວ. ແມ່ນວ່າມີ ມີສວນລອຍຟ້າ ຢູ່ບົນສະພານເຈົ້າພະຍາ. ໂອ້ ນີ້ໆໆ ມີປ້າຍພ້ອມ. ມີປັບແລ້ວກໍຈັບພ້ອມບໍ? ໂອ້ ຖິ້ມຂະຫຍະຊະຊາຍກໍບໍ່ໄດ້ເດ້ເນາະ. ສຸດຍອດຈິງໆ. ຢູ່ບ້ານເຮົາມີບໍ່ແບບນີ້? ບໍ່. ຂຶ້ນມາແລ້ວກໍງາມ ງາມ ແລ້ວກໍບັນຍາກາດດີ. ໂອ້ ສຸດຍອດ. ມາເຫັນຕົວຈິງກໍສຸດຍອດ ສົມເພິ່ນນັ້ນອອກ ແມ່ນ ອີ່ຫຼີເນາະ. ສົມທີ່ເພິ່ນຍົກຍ້ອງເນາະ. ແມ່ນ ເປັນທີ່ໜຶ່ງ ສົມທີ່ເພິ່ນຍົກຍ້ອງ ໃຜມາກໍລອງຕິດໃຈ. ແຕ່ວ່ານ້ອງຂວັນນ້ອງມີຢາກມາໃໝ່ຢູ່ບໍ່ມື້ໜ້າ? ຢາກມາ ມາ ມາຢູ່ແລ້ວ. ຖ້າມານີ້ກໍມາຊ່ວງ ລອງມາຊ່ວງກາງວັນ ລອງດູປະມານ 5 ໂມງເຢັນ. ແມ່ນ ບັນຍາກາດມັນຊິເປັນແນວໃດ? ບັນຍາກາດກຳລັງດີ. ບັນຍາກາດກໍດີ ອັນນີ້ກໍດີຢູ່ ແບບອັນນີ້ມີແສງໄຟ ແມ່ນ ແບບເຂົ້າກັບຊ່ຳກາງວັນເນາະ. ຂຶ້ນມາຄັ້ງແລກນ້ອງຂວັນກໍຄິດວ່າເປັນກາງຄືນແລ້ວ ກາງເວັນ ເພາະວ່າໄຟສ່ອງສະຫວ່າງ. ໂອເຄນະຄະ ໂອເຄນະຄະທຸກຄົນ ແລະຄລິບນີ້ນ້ອງຂວັນກໍຂໍຈົບພຽງເທົ່ານີ້ນະຄະ. ຝາກພີ່ໆ FC ເຂົ້າໄປຕິດຕາມນ້ອງຂວັນ ແລ້ວກໍນ້ອງມິມີ່ ແລ້ວກໍຕາມພາສາບ່າວຕູ ແລ້ວກໍອ້າຍເລັກນະຄະທຸກຄົນ. ໂອເຄຄ່ະ ສະຫວັດດີຄ່ະ.